ນື່ອງໃນໂອກາດວັນປະຫວັດສາດສຳຄັນຕ່າງໆ ປີ 2025 ນີ້, ເວົ້າສະເພາະແມ່ນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້, ສະຫາຍພັນເອກ ຄິດສະຫງວນ ທິບພະວົງ ກຳມະການຄະນະພັກ ອົງການຫ້ອງວ່າການກະຊວງປ້ອງກັນປະເທດ, ຮອງຜູ້ອຳນວຍການລັດວິສາຫະກິດລາວເອເຊຍໂທລະຄົມ ໄດ້ໃຫ້ທັດສະນະຕໍ່ວັນສຳຄັນດັ່ງກ່າວວ່າ: ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ຊາວລາວໄດ້ມີປະຫວັດສາດອັນອົງອາດກ້າຫານຫຼາຍພັນປີ ໃນການຕໍ່ສູ້ຕ້ານການຮຸກຮານຂອງສັດຕູພາຍນອກ ແລະ ມີການສ້າງສາພັດທະນາຕະຫຼອດມາ. ຈາກມູນເຊື້ອດັ່ງກ່າວ, ປະຊາຊົນບັນດາເຜົ່າພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມາດຕໍ່ສູ້ຢ່າງພິລານຫານຕ້ານການຮຸກຮານ ແລະ ການຄອບຄອງຂອງພວກຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໃໝ່, ສາມາດປົດປ່ອຍປະເທດຊາດຢ່າງມີໄຊ ແລະ ສ້າງຕັ້ງ ສປປ ລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ສ້າງລັດທີ່ມາຈາກປະຊາຊົນ ແລະ ແມ່ນລັດແຫ່ງອຳນາດປະຊາຊົນເພື່ອປະຊາຊົນ, ແມ່ນວັນແຫ່ງການກ້າວສູ່ຍຸກສະໄໝໃໝ່ແຫ່ງການສ້າງ ສປປ ລາວ, ເຊິ່ງທ່ານປະທານໄກສອນ ພົມວິຫານ ໄດ້ຕີລາຄາໃນວັນທີ 2 ທັນວາ 1975 ວ່າ ບໍ່ທັນມີເວລາໃດທີ່ປະຊາຊົນເຮົາ ຊຶ່ງເປັນຜູ້ສ້າງປະຫວັດສາດຂອງຊາດ ໄດ້ຍາດເອົາໄຊຊະນະອັນສົມບູນ, ເຖິງຖອງ ແລະ ບໍລິບູນໄດ້ຢ່າງສະຫງ່າຜ່າເຜີຍຄືແນວນີ້ຈັກເທື່ອ. ໄຊຊະນະນັ້ນບໍ່ສະເພາະແຕ່ໄດ້ຟື້ນຟູຄວາມເປັນເອກະລາດຂອງປະເທດເຮົາ, ຫາກຍັງເປັນຄັ້ງທຳອິດທີ່ປະຊາຊົນບັນດາເຜົ່າຊາດເຮົາ ໄດ້ກາຍເປັນເຈົ້າຂອງທີ່ແທ້ຈິງຂອງຊາດໜຶ່ງ, ມີເອກະລາດ, ມີອິດສະຫຼະພາບຢ່າງສົມບູນ ແລະ ພວມກ້າວຂຶ້ນສູ່ສັງຄົມນິຍົມ, ເຮັດໃຫ້ຄວາມມຸ່ງຫວັງອັນແຮງກ້າຂອງປວງຊົນລາວ ກໍຄືຂອງມວນມະນຸດ ປາກົດເປັນຈິງຢູ່ບົນຜືນແຜ່ນດິນທີ່ແສນຮັກຂອງພວກເຮົາ. ຕະຫຼອດ 50 ປີແຫ່ງການປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາປະເທດຊາດ, ພັກ, ລັດ ໄດ້ນຳປະເທດຊາດຂອງພວກເຮົາມີຜົນສຳເລັດຕາມຄາດໝາຍ, ສາມາດຮັບປະກັນ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ, ມີຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ມີຜືນແຜ່ນດິນອັນຄົບຖ້ວນ. ສຳລັບລັດວິສາຫະກິດລາວເອເຊຍເທລະຄົມຂອງພວກເຮົາ, ໂດຍໄດ້ຮັບການມອບໝາຍຈາກພັກ, ລັດ, ໂດຍສະເພາະກະຊວງປ້ອງກັນປະເທດ ໃນການດຳເນີນທຸລະກິດໂທລະຄົມມະນາຄົມ ເປັນສ່ວນສຳຄັນໜຶ່ງແກ່ການພັດທະນາເສດຖະກິດສັງຄົມ ແລະ ຮັບປະກັນໃຫ້ແກ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະຜ່ານມາ ເຫັນວ່າປະສົບຜົນສຳເລັດ ແລະ ສ້າງລາຍຮັບໃນລະດັບອັນແນ່ນອນຫຼາຍສົມຄວນ ແລະ ໃນຕໍ່ໜ້າຈະໄດ້ສຸມໃສ່ທຸກກຳລັງແຮງບົ່ມຊ້ອນໃນການຜັນຂະຫຍາຍຕາມເນື້ອໃນຈິດໃຈເສດຖະກິດເອກະລາດເປັນເຈົ້າຕົນເອງ. ເຊິ່ງປັດຈຸບັນ ລັດວິສາຫະກິດລາວເອເຊຍໂທລະຄົມຂອງພວກເຮົາ ກໍໄດ້ຮັບການໄວ້ວາງໃຈຈາກພັກ, ລັດ ໃຫ້ພວກເຮົາຕາງໜ້າລັດຖະບານ ເຂົ້າໄປຖືຫຸ້ນຢູ່ບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດ ໃນການເຂົ້າຮ່ວມພັດທະນາທ່າທຽບເຮືອຫວຸງອ່າງ ຢູ່ແຂວງຮ່າຕິ່ງ ສສ ຫວຽດນາມ, ເຊິ່ງໃນທ້າຍປີ 2025 ນີ້ ລັດວິສາຫະກິດຂອງພວກເຮົາຈະຕາງໜ້າໃຫ້ລັດຖະບານ ສປປ ລາວ ນີ້ຈະໄດ້ຖືຫຸ້ນໃຫຍ່ຢູ່ 60 ເປີເຊັນ. ນອກຈາກນີ້, ລັດວິສາຫະກິດຂອງພວກເຮົາກໍໄດ້ຄົ້ນຄວ້າດຳເນີນທຸລະກິດຂົງເຂດບໍລິການຄົບວົງຈອນ ຕາມທິດຊີ້ນຳຂອງກະຊວງປ້ອງກັນປະເທດ ເພື່ອຊອກທ່າແຮງລາຍຮັບອື່ນ ເພື່ອສ້າງຄວາມເຂັ້ມແຂງ, ເພິ່ງຕົນເອງ, ເປັນເຈົ້າຕົນເອງ, ເປັນຕົ້ນການດຳເນີນທຸລະກິດໂຮງແຮມ, ຣີສອດ, ສະໜາມກອບ, ຮ້ານອາຫານ ແລະ ຂົງເຂດອື່ນໆ. ເຊິ່ງໃນອະນາຄົດ ທາງລັດວິສາຫະກິດລາວເອເຊຍເທລະຄົມ ກໍຈະໄດ້ຄົ້ນຄວ້າທີ່ຈະມີການຮ່ວມມືລະຫວ່າງຫົວໜ່ວຍລັດວິສາຫະກິດຂຶ້ນກັບກອງທັບດ້ວຍກັນເອງ ແລະ ບັນດາລັດວິສາຫະກິດຂອງບັນດາປະເທດເພື່ອນມິດຍຸດທະສາດ ເພື່ອຈະຂໍສຶກສາຄວາມເປັນໄປໄດ້ໃນການຮ່ວມມືສ້າງຕັ້ງເຂດໂລຈິສຕິກ, ການຂົນສົ່ງ ແລະ ຂົງເຂດອື່ນໆ ພາຍໃຕ້ການຊີ້ນຳຂອງກະຊວງປ້ອງກັນປະເທດ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີນີ້, ຂ້າພະເຈົ້າຕາງໜ້າໃຫ້ຄະນະອຳນວຍການລັດວິສາຫະກິດລາວເອເຊຍໂທລະຄົມ, ພະນັກງານຫຼັກແຫຼ່ງ ແລະ ບຸກຄະລາກອນທົ່ວລັດວິສາຫະກິດລາວເອເຊຍໂທລະຄົມ ຂໍອວຍພອນໄຊອັນປະເສີດມາຍັງການນຳພັກ, ລັດ, ພະນັກງານປະຕິວັດອາວຸໂສ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດ, ນາຍ ແລະ ພົນທະຫານໃນທົ່ວກອງທັບປະຊາຊົນລາວ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ພ້ອມກັນສ້າງຜົນງານຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ແລະ ວັນສຳຄັນຕ່າງໆຂອງຊາດປີ 2025 ນີ້ ຢ່າງມີຂະບວນການຟົດຟື້ນ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານ. ຂໍຂອບໃຈ.